ສຳລັບບົດຮຽນມື້ນີ້ຈະແມ່ນບົດຮຽນບົດທີ 9 ກ່ຽວກັບ parts of the body ກໍຄືພາກສ່ວນຕ່າງໆຂອງຮ່າງກາຍ. ບົດຮຽນທີ 1 ຂອງເຮົາເປັນ lesson 1 parts of head ກໍຄືພາກສ່ວນຕ່າງໆຂອງຫົວ. ແຕ່ບາດນີ້ເຮົາມາເບິ່ງໃນຈຸດປະສົງຂອງບົດຮຽນຂອງພວກເຮົາເນາະ ຈະແມ່ນຮຽນ ເພິ່ນຈະບອກວ່າເນາະ ຈະຮຽນຮູ້ຄຳສັບກ່ຽວກັບພາກສ່ວນຕ່າງໆຢູ່ເທິງຫົວຂອງ ຢູ່ພາກສ່ວນຕ່າງໆຂອງຫົວ ແລ້ວກໍຄຳຄຸນນາມເນາະ ກ່ຽວກັບ descriptive ກໍຄືການພັນລະນາ ການອະທິບາຍຕ່າງໆ ຄຳຄຸນນາມທີ່ກ່ຽວກັບການອະທິບາຍ ຫຼືວ່າພັນລະນາຕ່າງໆ and make a simple statements ແລ້ວກໍໃຊ້ປະໂຫຍກເນາະ ແບບງ່າຍດາຍ ໂດຍການນຳໃຊ້ have ຫຼືວ່າ has got ເນາະ ເຂົ້າໃນປະໂຫຍກ. ບາດນີ້ມາເບິ່ງໃນຂໍ້ທີ 1 ເນາະ. ສຳລັບຂໍ້ທີ 1 ນັກຮຽນເນາະ ຈະໄດ້ຮຽນຄຳສັບເຫຼົ່ານີ້. ກໍມີຄຳສັບຄຳວ່າ baby, baby ກໍຄືເດັກອ່ອນ ເດັກນ້ອຍເນາະ ເປັນແອນ້ອຍກໍໄດ້. ຄຳສັບທີສອງເນາະ breast, breast, breast ແປວ່າໜ້າເອິກເນາະ ບໍ່ແມ່ນນົມເດ້ເນາະ ແປວ່າໜ້າເອິກ. ຄຳສັບຕໍ່ໄປເນາະ continue, continue ຫຼືວ່າ continue ກໍຄືແປວ່າສືບຕໍ່ເນາະ ຕໍ່ໄປ ຫຼືວ່າດຳເນີນຕໍ່ເນາະ ເຮັດຕໍ່ continue. ຕໍ່ມາ opposite ເນາະ opposite, opposite ກໍຄືກົງກັນຂ້າມ opposite ກົງກັນຂ້າມ. ຄຳສັບຕໍ່ໄປເນາະ pair ເນາະ pair ຕົວນີ້ໃນທຸກໆບົດເຮົາຈະເຫັນເນາະ ໃນຄຳວ່າ pair ມີຄວາມໝາຍວ່າຄູ່ເນາະ ເຮັດວຽກເປັນຄູ່ເນາະ work in pairs ເນາະ ເຮັດວຽກເປັນຄູ່ ນີ້ກໍໃຊ້ຄຳວ່າ pair ເສີຍໆ ກໍຄືຄູ່. ຕໍ່ມາຄຳວ່າ long, long ແມ່ນແປວ່າຍາວ. short ເນາະ short ກໍຄືສັ້ນ ຫຼືວ່າເຕ້ຍ. ຖ້າວ່າເວົ້າເປັນຄົນຈະວ່າເຕ້ຍ ຖ້າວ່າເປັນວັດຖຸສິ່ງຂອງຈະວ່າສັ້ນເນາະ short. small, small ແປວ່ານ້ອຍ. thin ແປວ່າບາງເນາະ ຫຼືວ່າຈ່ອຍ thin ບາງ ຫຼືວ່າຈ່ອຍ. ugly ເນາະ ugly, ugly ກໍຄືຂີ້ຮ້າຍເນາະ ບໍ່ງາມ ຂີ້ລ້າຍ ຂີ້ຮ້າຍ ບໍ່ງາມ. cute, cute ແປວ່າ C U T ແປວ່າງາມເນາະ ແປວ່າໜ້າຮັກເນາະ cute ແປວ່າໜ້າຮັກ cute ໜ້າຮັກ. big, big ແປວ່າໃຫຍ່. The next one is clean, clean ຄືສະອາດ clean ສະອາດ. dirty, dirty ແປວ່າເປື້ອນເນາະ ຫຼືວ່າເປື້ອນເນາະ. ຄຳສັບເຫຼົ່ານີ້ຈະເປັນ descriptive adjective ເນາະ ຄຳຄຸນນາມທີ່ບອກເຖິງລັກສະນະຕ່າງໆ. ແລະ ຕົວສຸດທ້າຍນະ fat ເນາະ fat ແປວ່າຕຸ້ຍເນາະ ຕຸ້ຍ. ແຕ່ຄຳນີ້ຈະເປັນ ຖ້າໃນອາເມລິກາ fat ເນາະ ຈະມີຄຳວ່າ you are fat ນີ້ຈະເປັນຄຳທີ່ບໍ່ຄ່ອຍສຸພາບເນາະ ໃນອາເມລິກາ. ບາດນີ້ຂໍ້ທີ 2 ຈະແມ່ນ listen and repeat ເນາະ ຟັງແລ້ວກໍເວົ້າເນາະ listen and repeat after the teacher. ນີ້ແມ່ນຄຳສັບ ໜ້າຈະແມ່ນຄຳສັບທົ່ວໄປເນາະ ໃຫ້ຈື່ ແລ້ວກໍນີ້ຈະເປັນຄຳສັບກ່ຽວກັບສະເພາະຂອງບົດຮຽນນີ້ ກ່ຽວກັບພາກສ່ວນຫົວ. ອາຈານຄິດວ່າໜ້າຕົວນີ້ຈະແມ່ນໃຈຄວາມຫຼັກເນາະ ເປັນຄຳສັບຫຼັກຂອງເຮົາ. ເຮົາມາເບິ່ງກັນກ່ອນເນາະ ຄຳສັບທີໜຶ່ງແມ່ນຄຳວ່າ mouth, mouth ກໍຄືໃນນີ້ຮູບນະ ຈະຊີ້ໃສ່ຫຼາຍຢ່າງເລີຍເນາະ ອາຈານບໍ່ຮູ້ວ່າມັນໝາຍເຖິງຫຍັງ ແຕ່ຖ້າວ່າແປລາວຈະແມ່ນຄຳວ່າປາກເນາະ mouth. head ເນາະ number two head ກໍຄືຫົວ. eye ເນາະ eye ຄືຕາ ຖ້າເປັນຕາສອງຕາແມ່ນ eyes ຖ້າຕາໜຶ່ງແມ່ນ eye ແມ່ນຕາ. tooth ເນາະ tooth ກໍຄືແຂ້ວເນາະ ແຂ້ວເຫຼັ້ມໜຶ່ງໃຊ້ຄຳວ່າ tooth ຖ້າວ່າແຂ້ວຫຼາຍເຫຼັ້ມໃຊ້ຄຳວ່າ teeth ເນາະ ຂຽນຈາກ double O ນີ້ປ່ຽນເປັນ E ເຂົ້າໄປ. hair number five hair ແປວ່າຜົມ ຜົມ ຫຼືວ່າຂົນເນາະ ໃນທີ່ນີ້ແປວ່າຜົມ hair. ຄຳສັບທີຫົກເນາະ cheek, cheek ແກ້ມ. ເຈັດ tongue, tongue, tongue ກໍຄື ຂໍໂທດ tongue ກໍຄື ລີ້ນເນາະ tongue ລີ້ນ. lip, lip ແປວ່າສົບບໍ ສົບ. ຂໍ້ທີເກົ້າເນາະ chin, chin ກໍຄືຄາງກະຕ່າຍເນາະ chin ແປວ່າຄາງກະຕ່າຍ ຄາງ ບໍ່ແມ່ນຄາງກະຕ່າຍເນາະ ຄາງກະຕ່າຍແມ່ນ jaw ຖ້າເປັນຄາງເສີຍແມ່ນ chin ແລ້ວກໍ 10 ເນາະ nose nose ກໍຄືດັງ ear ກໍຄືຫູ. ໂອເຄ ມາອ່ານອີກທົວໜຶ່ງເນາະ. ສຳລັບຂໍ້ນີ້ກໍມີຂໍ້ໜຶ່ງ mouth, number two head, number three eye, number four tooth, number five hair, number six cheek, number seven tongue, number eight lip, number nine chin, number 10 nose, number 11 ear. ໂອເຄ ບາດນີ້ມາເບິ່ງຂໍ້ທີສາມເນາະ. ຂໍ້ທີສາມກໍຈະເປັນ listen and repeat ກໍຄືຟັງແລ້ວກໍເວົ້າຕາມ listen and practice. ໂອ້ ມື້ນີ້ຜິດຫຼາຍເນາະ. Listen and practice ກໍຄືຟັງແລ້ວກໍຝຶກຊ້ອມ. ໃນນີ້ຈະແມ່ນ listen and practice the dialogue. Dialogue ກໍຄືບົດສົນທະນາ in pairs ກໍຄືຟັງບົດສົນທະນານີ້ເປັນຄູ່ກັນ. ໃນນີ້ກໍຈະມີສຸມາລີ and ສົມສັກເນາະ, ສຸມາລີ ແລະກໍສົມສັກ. ສຸມາລີຖາມວ່າ This is the new baby. ນີ້ຄືແອນ້ອຍເນາະ, ແອນ້ອຍມາເກີດໃໝ່. She's got beautiful hair. ລາວມີຜົມງາມ. ສົມສັກກໍບອກວ່າ Yes, she's got big eyes ເນາະ, ແມ່ນແລ້ວ ລາວມີຕາ ແມ່ນແລ້ວ ແລ້ວກໍມີຕາ ແລະລາວກໍມີຕາໃຫຍ່. ສຸມາລີກໍບອກວ່າ She's a cute baby. ລາວເປັນເດັກນ້ອຍທີ່ໜ້າຮັກນະ, cute ແປວ່າໜ້າຮັກ. ສົມສັກ Thank you. ສຸມາລີຖາມວ່າ Do you feed her with your own breast? ເຈົ້າລ້ຽງລູກດ້ວຍນົມຂອງເຈົ້າເອງບໍ? ສົມສັກບອກວ່າ Yes, I always feed her with my own breast. ແມ່ນແລ້ວເນາະ, ສົມສັກບອກວ່າ ຂ້ອຍລ້ຽງລູກດ້ວຍນົມຂອງຂ້ອຍເອງ. ດຽວເດີ ອີກແລ້ວເນາະ, ກໍຄືມັນອົດທີ່ຈະເວົ້າບໍ່ໄດ້ເນາະ. ສຸມາລີນີ້ເປັນຜູ້ຍິງເນາະ, ຊື່ຂອງຜູ້ຍິງ. ສົມສັກນີ້ເປັນຜູ້ຊາຍຮູບເນາະ, ແຕ່ວ່າລ້ຽງລູກດ້ວຍນົມຂອງເຈົ້າເອງບໍ ຫຼືດ້ວຍເອິກຂອງເຈົ້າເອງບໍ? ແລະ ສົມສັກຕອບວ່າ ແມ່ນແລ້ວ. ໂອ້ ແປກຫຼາຍເນາະ, ສົມສັກເປັນຜູ້ຊາຍ ບໍ່ແມ່ນຜູ້ຍິງ ໄປລ້ຽງລູກດ້ວຍນົມໄດ້ຈັ່ງໃດ? ອັນນີ້ກໍຄວນໄປປັບປຸງກັນໃໝ່ເນາະ, ໃນບົດເລື່ອງນີ້ອາດຈະປ່ຽນຊື່ກໍໄດ້ເນາະ, ປ່ຽນຈາກສົມສັກ ຫຼືວ່າຈະປ່ຽນຮູບພາບນີ້ບໍ່ແມ່ນຜູ້ຊາຍເນາະ, ປ່ຽນເປັນຜູ້ຍິງກໍໄດ້. ໂອເຄ anyway ເນາະ, ແນວໃດກໍຕາມເນາະ, ເຮົາກໍມາເບິ່ງທີ່ຂໍ້ທີສີ່ກັນຕໍ່. ສຳລັບຂໍ້ທີສີ່ ຕົວນີ້ແມ່ນ point and say ເນາະ, ຊີ້ແລ້ວກໍເວົ້າເນາະ. Work in pairs ຄືເກົ່າ ເຮັດວຽກເປັນຄູ່ and take turns. Take turns ກໍຄືແລ້ວກໍປ່ຽນຜຽນກັນເນາະ. To ask and answer questions. To ask ກໍປ່ຽນກັນຖາມແລ້ວກໍຕອບຄຳຖາມເຫຼົ່ານີ້ ກ່ຽວກັບ part of head ເນາະ, parts of head ພາກສ່ວນຕ່າງໆຂອງຫົວນີ້ມີຫຍັງແດ່? Student A ໃນນີ້ເພິ່ນກໍໃຫ້ student A and B. Student A point at his or her nose and ask. ຕົວຢ່າງວ່າໃຫ້ນັກຮຽນຜູ້ທີໜຶ່ງເນາະ ຊີ້ໄປໃສ່ທີ່ຫົວນີ້ ແລ້ວກໍຖາມເປັນພາສາອັງກິດ ອັນນີ້ແມ່ນຫຍັງເນາະ? What is this in English? ເນຍ ປະມານນີ້. What is this in English? What is this in English? ອັນນີ້ແມ່ນຫຍັງເປັນພາສາອັງກິດ? ແລະ student B ບອກວ່າ answer ບອກວ່າ That is nose. That is a nose. Student B ກໍປ່ຽນຜຽນກັນເນາະ ຖາມ ຊີ້ຄືເກົ່າເນາະ, ຊີ້ໃສ່ໃນຮ່າງກາຍ ຕົວຢ່າງວ່າ What is this in English? ແລ້ວນັກຮຽນ A ເຫັນກໍບອກວ່າ That is a chin. ນັ້ນແມ່ນຄາງເນາະ, ຄາງ. ໂອເຄເນາະ, ກໍປະມານນັ້ນເນາະ. ສຳລັບຂໍ້ນີ້ກໍປ່ຽນກັນຊີ້ໃສ່ພາກສ່ວນຕ່າງໆໃນຫົວນີ້ ໃຫ້ເລືອກເອົາເນາະ, ແຕ່ 1 ເຖິງ 12 ເນາະ, ມີຕົວເລກໃຫ້ເລືອກ. ບັດນີ້ມາເບິ່ງຕົວນີ້ ຂໍ້ທີຫ້າ ຈະເປັນ grammar note ຫຼັກໄວຍາກອນ. ອາຈານຄິດວ່າສຳລັບຕົວນີ້ເພິ່ນອາດຈະມາອະທິບາຍໃນຂໍ້ທີສາມຂອງເຮົານີ້, ແຕ່ວ່າກິດຈະກຳຂອງເພິ່ນມັນອາດຈະບໍ່ແທດເໝາະເນາະ, ຄິດວ່າບໍ່ແທດເໝາະ. ຄິດວ່າໜ້າຈະປ່ຽນຈາກ ຫຼືວ່າຄູສອນເນາະ ສາມາດປ່ຽນຈາກກິດຈະກຳທີສາມມາເປັນທີສີ່ໄດ້ເນາະ, ເອົາປ່ຽນຜຽນກັນກ່ອນ ເພາະວ່າຕົວທີສີ່ເນາະ ຈະໃກ້ຄຽງກັບຂໍ້ທີສອງນີ້ຫຼາຍກວ່າ. ຖ້າ ຖ້າຄູອາຈານໃສ່ປຶ້ມເນາະ ກໍແນະນຳເປັນແນວນັ້ນ. ແລ້ວຕົວນີ້ຈະເປັນກິດຈະກຳຕົວຕໍ່ໄປ ເພື່ອມາອະທິບາຍຄຳໄວຍາກອນຂໍ້ທີ 5 ນີ້. ສຳລັບຕົວນີ້ ຂໍ້ຄຳໄວຍາກອນນີ້ກໍຄືການນຳໃຊ້ ຕົວຢ່າງວ່າ I have ຂ້ອຍມີເນາະ ຂ້ອຍມີ ຂ້ອຍມີນັ້ນ ຂ້ອຍມີນີ້. ເລີ່ມຈາກຕົວນີ້ກ່ອນ ເຮົາກໍໃຊ້ຄຳວ່າ I have a new car ສຳລັບ I have got a new school building ນີ້ປະມານນີ້ ຂ້ອຍມີຕຶກອາຄານໃໝ່. I have two hands ຂ້ອຍມີສອງມື. ນອກຈາກນີ້ເນາະ ເຮົາຍັງໃຊ້ນອກຈາກວ່າ I ແລ້ວເນາະ ຄູສອນກໍອາດຈະຂະຫຍາຍໄປໃນປະໂຫຍກອື່ນໆ ຫຼືວ່ານ້ອງໆກໍສາມາດຮຽນໄປໃນປະໂຫຍກອື່ນ ຕົວຢ່າງໃຊ້ຄຳວ່າ we ເນາະ we have got ຄືເກົ່າເນາະ have got ຫຍັງກໍໄດ້ເນາະ ໃນປະໂຫຍກນີ້. You have got ຫຼືວ່າ they have got ຕົວນີ້ຈະໃຊ້ໃນປະໂຫຍກຮູບແບບທົ່ວໄປເນາະ ປະໂຫຍກທົ່ວໄປ have ຈະບໍ່ໄດ້ປ່ຽນ. ບັດນີ້ປະໂຫຍກຕໍ່ໄປເນາະ ຈະເປັນໃຊ້ກໍເປັນ he, she, it ຫຼືວ່າເປັນຊື່ຂອງຄົນຄົນໜຶ່ງ ເຮົາກໍຈະໃຊ້ຄຳວ່າ has got ເນາະ has got ເນາະ ປ່ຽນ have ເປັນ has ແລະກໍທາງທ້າຍນີ້ຄືເກົ່າເນາະ ຕົວຢ່າງວ່າ he has got a new car ເນາະ ລາວມີລົດໃໝ່ຄັນໜຶ່ງ. ແລະກໍຕໍ່ມາເນາະ ຕົວນີ້ຈະແມ່ນ notice sentences below ເນາະ ກໍພະຍາຍາມສັງເກດເບິ່ງປະໂຫຍກເຫຼົ່ານີ້ ກໍຄືເພິ່ນຈະໃຫ້ປ່ຽນເນາະ ຕົວນີ້ເປັນຕົວຢ່າງວ່າ I have beautiful eyes ເນາະ I have got beautiful eyes ຄືກັນ ຫຼືວ່າໃນຮູບແບບສັ້ນເນາະ I've got beautiful eyes ກໍໃຊ້ໄດ້ຄືກັນເນາະ ທັງໝົດມີສາມຮູບແບບເນາະ ທີ່ການນຳໃຊ້ have ເນາະ ຈະມີ have, have got and I've got ຢ່າງປະມານນີ້. ເຊັ່ນດຽວກັນເນາະ ຕົວຢ່າງວ່າ he has beautiful eyes ກໍໃຊ້ຄຳວ່າ he has got beautiful eyes ແລ້ວກໍ he's got beautiful eyes ເນາະ ໃນຮູບແບບສັ້ນກໍຈະໃຊ້ແບບນີ້. ຕໍ່ມາແມ່ນຂໍ້ທີ 6 ຂໍ້ທີ 6 ແມ່ນ look and say. ສຳລັບເບິ່ງແລ້ວກໍເວົ້ານີ້ຈະແມ່ນ look at the sentences and repeat after the teacher. ເບິ່ງຮູບພາບແລ້ວກໍເວົ້າຕາມຄູສອນເນາະ. ຕົວຢ່າງວ່າ they've got long hair ກໍຄືພວກເຂົາມີຜົມຍາວເນາະ. They've ອັນນີ້ອອກສຽງ V ນະ they've got long hair. They've got long hair ກໍຄືພວກເຂົາມີຜົມຍາວ. She's got big eyes ເນາະ. She got big eyes ລາວມີຕາໃຫຍ່. He's got beautiful teeth ເນາະ. He's got beautiful teeth ຄືລາວມີແຂ້ວງາມ. ຕໍ່ໄປເນາະ she's got a beautiful face ເນາະ ລາວມີໜ້າຕາທີ່ງົດງາມ. She got a beautiful face. ຕໍ່ມາເນາະ ປະໂຫຍກນີ້ແມ່ນ you've got a dirty face ກໍຄືເຈົ້າມີໜ້າຕາທີ່ເປິເປື້ອນເນາະ. You've got a dirty face ເຈົ້າມີໜ້າຕາທີ່ເປິເປື້ອນ. ແລ້ວກໍ the baby's got fat cheeks ບໍ່ໃຊ້ຄຳວ່າ fat cheek ເນາະ ໜ້າຈະບໍ່ຖືກ. ເດັກນ້ອຍເນາະ ມີແກ້ມຕຸ້ຍ ເພິ່ນວ່າເດ້. ຖ້າຈະແປຕາມພາສາລາວກໍຈະເປັນແບບນັ້ນ ແຕ່ວ່າໃນຄວາມຈິງບໍ່ແມ່ນ fat cheeks ແກ້ມຕຸ້ຍວ່າຊັ້ນ. ຖ້າແປລາວຈະເປັນຮູບແບບນັ້ນ. ບັດນີ້ມາເບິ່ງຂໍ້ທີ 7 ເນາະ. ໂອເຄ ຂໍ້ທີ 7 ແມ່ນ match ຕົວນີ້ຈະແມ່ນ match the adjectives ເນາະ ຈົ່ງຈັບຄູ່ຄຳຄຸນນາມເຫຼົ່ານີ້ with the opposite ກັບສິ່ງທີ່ມັນກົງກັນຂ້າມເນາະ ຄຳກົງຂ້າມ ໃຫ້ match ກັບວ່າຄຳໃດກົງຂ້າມ. ອາຈານຄິດວ່າຖ້າກົງກັນຂ້າມເນາະ ຈະ match ໃສ່ຂີດກັນນີ້ບໍ່ໄດ້ເນາະ. ເຮົາອາດຈະໃຊ້ຄວາມໝາຍວ່າ long ເນາະ ກົງຂ້າມກັບຫຍັງ ເຮົາກໍໃຊ້ຄວາມໝາຍ ເຄື່ອງໝາຍຂີດເທົ່າກັບ ແລະ ຂີດຂ້າເນາະ ເຄື່ອງໝາຍບໍ່ເທົ່າເນາະ. ຖ້າຂີດກົງຂ້າມນີ້ອາດຈະບໍ່ເໝາະສົມປານໃດ. ອັນນີ້ເຮົາຈະໃຊ້ຄຳວ່າ long ເນາະ. ໂອເຄ ຖ້າເພິ່ນໃຫ້ຂີດ ເຮົາກໍຄຳວ່າກົງຂ້າມກັບຄຳວ່າ short. Beautiful ກົງຂ້າມກັບຂີ້ຮ້າຍ ຂີ້ຮ້າຍແມ່ນຫຍັງ ugly. Fat ເນາະ ຕຸ້ຍ ກົງຂ້າມກັບຄຳວ່າ thin. Big ກົງຂ້າມກັບຄຳວ່າ small ເນາະ ນ້ອຍ. Dirty ກໍຄືເປື້ອນ ກົງຂ້າມກັບຄຳວ່າ clean. ໂອເຄ. ສຳລັບຕໍ່ໄປນະ ແມ່ນຂໍ້ທີແປດ ແມ່ນ read and answer ອ່ານແລ້ວກໍຕອບເນາະ ກໍຄື read the passage and answer the questions below ອ່ານປະໂຫຍກເຫຼົ່ານີ້ເນາະ ຫຼືວ່າ ວັກເຫຼົ່ານີ້ ເພື່ອຕອບຄຳຖາມ ແລ້ວຕອບຄຳຖາມ ເບິ່ງເນາະ ມີຫຍັງແດ່ສຳລັບປະໂຫຍກເຫຼົ່ານີ້ ກໍແມ່ນ Sumali is 11 years old ສຸມາລີແມ່ນອາຍຸ 11 ປີ She lives in Sapangmo village. I don't know ເນາະ ຕົວນີ້ລາວຢູ່ສະພັງໂມ ບ້ານສະພັງໂມ. She is a tall and thin. ລາວເປັນຄົນສູງ ແລະ ກໍຈ່ອຍ. She has got beautiful eyes. ລາວມີຕາທີ່ງົດງາມ. She has long black hair. ລາວມີຜົມຍາວດຳເນາະ. She usually cleans her hair in the morning ເນາະ. ລາວມັກທີ່ຈະທຳຄວາມສະອາດຜົມຂອງລາວໃນຕອນເຊົ້າ. She rides her bicycle to school every day. ຄືລາວຂີ່ລົດຖີບໄປໂຮງຮຽນເນາະ ທຸກໆມື້. Her class starts at 8 o'clock. ຫ້ອງຮຽນຂອງລາວເນາະ ຊັ້ນຮຽນຂອງລາວແມ່ນເລີ່ມຮຽນຕອນ8 ໂມງ and finishes at half past 11 ແລ້ວກໍຮຽນແລ້ວຕອນເວລາ11 ໂມງເຄິ່ງ. She has lunch at school. ລາວກິນເຂົ້າທີ່ໂຮງຮຽນ with her friends ກິນເຂົ້າທີ່ໂຮງຮຽນກັບໝູ່ຂອງລາວ. They sometimes have lunch in the classroom. ບາງເທື່ອພວກເຂົານະກິນເຂົ້າຢູ່ທີ່ຫ້ອງຮຽນ. ຕໍ່ໄປເນາະ ຂອງພວກເຂົາ The classroom is clean and big ເນາະ ຫ້ອງຮຽນຂອງພວກເຂົາແມ່ນໃຫຍ່ ແລະ ກໍສະອາດ. They love their school very much ເນາະ ພວກເຂົາຮັກໂຮງຮຽນຂອງພວກເຂົາຫຼາຍ. ນັ້ນຄືບົດອ່ານເນາະ ຕໍ່ມາຈະເປັນເລື່ອງຂອງຄຳຖາມ. ຄຳຖາມແມ່ນ How old is Sumali ເນາະ ສຸມາລີອາຍຸຈັກປີ? ຂໍ້ສອງແມ່ນ Where does she live ເນາະ ລາວອາໄສຢູ່ໃສ? What does she usually do in the morning? ທຸກໆເຊົ້າເນາະ ປົກກະຕິແລ້ວລາວຈະເຮັດຫຍັງ? ປົກກະຕິແລ້ວຕອນເຊົ້າລາວເຮັດຫຍັງເນາະ? ອາຈານຂໍໂທດ ແປຜິດ. ບາດນີ້ຂໍ້ທີສາມເນາະ ຂໍ້ທີສີ່ How does she go to school? ລາວໄປໂຮງຮຽນດ້ວຍວິທີໃດ? ແລ້ວກໍຂໍ້ທີຫ້າເນາະ What time does her class start and finish? ຫ້ອງຮຽນຂອງລາວເລີ່ມຕອນຈັກໂມງ ແລະ ຮຽນແລ້ວຈັກໂມງ? ໂອເຄເນາະ ນັ້ນຄືບົດອ່ານ. ບາດນີ້ມາເບິ່ງຂໍ້ທີເກົ້າເນາະ ຂໍ້ທີເກົ້າຈະເປັນ Look and say. Say some true sentence about your classmate to your partner. ເວົ້າຄວາມຈິງເນາະ ປະໂຫຍກຄວາມຈິງບາງຢ່າງເນາະ ກັບເພື່ອນຮ່ວມຫ້ອງຂອງເຈົ້າເນາະ ກ່ຽວກັບເພື່ອນຮ່ວມຫ້ອງຂອງເຈົ້າ ກັບຄູ່ສົນທະນາຂອງເຈົ້າ. ຕົວຢ່າງວ່າ Maniwon's got long hair, long and beautiful hair ເນາະ ມະນີວອນມີຜົມຍາວ ແລະ ກໍງາມເນາະ ແລະ ກິດຕິສັກ has always got short hair. ກິດຕິສັກກໍມີຜົມສັ້ນຢູ່ສະເໝີ. ໂອເຄ ໂອ້ ກິດຈະກຳຂໍ້ນີ້ເນາະ ຂໍ້ທີ 10 Ask and answer ກໍຄືຖາມແລ້ວກໍຕອບ. What's wrong with the following people? ສຳລັບຄົນເຫຼົ່ານີ້ເນາະ ມີຫຍັງທີ່ຜິດປົກກະຕິໄປ ໃຫ້ພວກເຮົາສັງເກດເບິ່ງ. Work in pairs to ask and answer questions about following pictures. ເຮັດວຽກເປັນຄູ່ເນາະ ຖາມກ່ຽວກັບວ່າຮູບ ເພື່ອຖາມກ່ຽວກັບຮູບເຫຼົ່ານີ້ວ່າມີຫຍັງຜິດປົກກະຕິ. ຕົວຢ່າງວ່າ ຂໍ້ທີໜຶ່ງບອກວ່າ What's wrong with her ເນາະ What's wrong with her? ມີຫຍັງທີ່ລາວຜູ້ຍິງຄົນນີ້ຜິດປົກກະຕິໄປ? She got ຕົວຢ່າງເນາະ She only got one ear. ລາວມີພຽງແຕ່ຫູດຽວ. Number two, what's wrong with her ເນາະ ລາວມີຫຍັງຜິດປົກກະຕິໄປ? She hasn't got ຕົວນີ້ຍັງບໍ່ໄດ້ສອນເນາະ ລາວບໍ່ມີຫຍັງ ບໍ່ມີປາກແມ່ນບໍ່? ໂອເຄ ປາກວ່າຈັ່ງໃດ? Mouth, a mouth. ຄືກັນເນາະ what's wrong with her ແລ້ວກໍນອກຈາກນີ້ກໍແມ່ນ what's wrong with him. ໂອເຄ ແລ້ວກໍພວກເຮົາກໍສາມາດຂຽນປະໂຫຍກນີ້ໄປເລື້ອຍໆເນາະ. ບັດນີ້ຂໍ້ສຸດທ້າຍ ໂອ້ ມີ 12 ຂໍ້ທັງໝົດເນາະ. ສຳລັບຂໍ້ຕໍ່ໄປ ຂໍ້ທີ 11 ແມ່ນ listen and repeat ເນາະ ຟັງແລ້ວກໍເວົ້າຕາມ. ສຳລັບ listen and repeat after the teachers ນີ້ແມ່ນ full form ກໍຄືເປັນປະໂຫຍກເຕັມ short form and negative. Negative ກໍຄືປະໂຫຍກປະຕິເສດ. ອັນນີ້ເບິ່ງມີຫຍັງແດ່. ຕົວນີ້ອາຈານຈະພາອ່ານແບບຊີ້ກໍແລ້ວເນາະ ໄປທາງ ໄປລົງນອນກັນ. ຕົວຢ່າງວ່າ I have got ອັນນີ້ເປັນ I've got, I haven't got ຈະເປັນ negative ຂ້ອຍບໍ່ມີເນາະ ຂ້ອຍມີ ຂ້ອຍມີ ແລ້ວກໍຂ້ອຍບໍ່ມີ. You have got ເນາະ you've got ກັບ you haven't got. He has got, he's got, he hasn't got. She has got, she's got, she hasn't got. It has got, it's got, it hasn't got. It has got, it's got, it hasn't got. We have got, we've got, we haven't got. You have got, you've got, you haven't got. They have got, they've got, they haven't got. ໂອເຄເນາະ ບັດນີ້ມາເບິ່ງຂໍ້ທີ 12. Write about your best friend ນະ ຂຽນກ່ຽວກັບໝູ່ທີ່ດີທີ່ສຸດຂອງເຈົ້າ. ໂອເຄນະ ສຳລັບຂໍ້ທີ 12 ລອງຂຽນເບິ່ງເນາະ. ໂອເຄ ສຳລັບບົດທີ 9 ເນາະ ບົດຮຽນທີ 1 ກໍມີເທົ່ານີ້ເນາະ. ສຳລັບບົດຮຽນນີ້ຂໍຂອບໃຈ.